ການຈັດເກັບລາຍຮັບສ່ວຍສາອາກອນນະຄອນຫຼວງວຽງຈັນ, ເຊິ່ງວ່າໃນໄລຍະ 5 ປີຜ່ານມາ, ຂະແໜງສ່ວຍສາອາກອນໄດ້ຫັນເປັນທັນສະໄໝ ໂດຍນຳໃຊ້ລະບົບແທັກລິສເຂົ້າໃນການຄຸ້ມຄອງລາຍຮັບ, ສາມາດຈັດເກັບລາຍຮັບໄດ້ທັງໝົດ 10,000 ກວ່າຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນເຖິງ 91%, ອັນພົ້ນເດັ່ນແມ່ນການຊຳລະຜ່ານລະບົບທະນາຄານກວມອັດຕາເຖິງ 76%. ໃນກອງປະຊຸມໃຫຍ່ຜູ້ແທນຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນຄັ້ງທີ 8 ທີ່ຈັດຂຶ້ນເມື່ອບໍ່ດົນມານີ້, ທ່ານ ວິໄນ ທິບດາລາ ເລຂາໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ ໄດ້ກ່າວໃນບົດປະກອບຄຳເຫັນໃນຫົວຂໍ້ ການນຳພາຂອງພັກຕໍ່ວຽກງານຫັນເປັນທັນສະໄໝໃນການຈັດເກັບລາຍຮັບສ່ວຍສາອາກອນ, ໂດຍໄດ້ຍົກໃຫ້ເຫັນເຖິງຜົນງານອັນພົ້ນເດັ່ນໃນການນຳໃຊ້ລະບົບທັນສະໄໝເຂົ້າໃນການຈັດເກັບລາຍຮັບງົບປະມານ. ເຊິ່ງພາຍໃຕ້ການຊີ້ນຳນຳພາຂອງຄະນະພັກພະແນກການເງິນນະຄອນຫຼວງວຽງຈັນ ຕະຫຼອດໄລຍະປີຜ່ານມາ, ຂະແໜງສ່ວຍສາອາກອນແມ່ນໄດ້ຫັນເປັນທັນສະໄໝ ໂດຍນຳໃຊ້ລະບົບແທັກລິສເຂົ້າໃນການຄຸ້ມຄອງລາຍຮັບ, ເຊິ່ງເປັນເຄື່ອງມືຫຼັກໃນການຄຸ້ມຄອງຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ, ອົງການຈັດຕັ້ງຂອງລັດ, ສາກົນ ແລະ ບ້ານ. ນອກຈາກນີ້, ຍັງໄດ້ພັດທະນາລະບົບເຄື່ອງມືຕ່າງໆ ເຊັ່ນ ລະບົບຄຸ້ມຄອງລາຍຮັບຄ່າທຳນຽມທາງ, ລະບົບຄຸ້ມຄອງລາຍຮັບອາກອນທີ່ດິນ, ລະບົບຄຸ້ມຄອງຄ່າທຳນຽມຕ່າງໆ ແລະ ລະບົບໂປຣແກຣມບັນຊີທີ່ອອກໃບເກັບເງິນດ້ວຍເຄື່ອງເອເລັກໂຕຣນິກ. ຜ່ານການນຳໃຊ້ເຄື່ອງມືທີ່ທັນສະໄໝ, ສາມາດສ້າງຜົນສຳເລັດດ້ານຕົວເລກຢ່າງໜ້າຊື່ນຊົມຄື ສາມາດຈັດເກັບລາຍຮັບໄດ້ທັງໝົດ 10,321 ຕື້ກີບ, ທຽບໃສ່ໄລຍະດຽວກັນເພີ່ມຂຶ້ນ 91%. ອັນພົ້ນເດັ່ນການຊຳລະຜ່ານລະບົບທະນາຄານກວມອັດຕາເຖິງ 76% ຂອງລາຍຮັບທັງໝົດ ເປັນເງິນ 7,817 ຕື້ກີບ. ຄ່າທຳນຽມທາງສາມາດເກັບໄດ້ 285 ຕື້ກີບ, ເພີ່ມຂຶ້ນ 94%. ອາກອນມູນຄ່າເພີ່ມເກັບໄດ້ 4,180 ຕື້ກີບ, ເພີ່ມຂຶ້ນ 69%. ສຳລັບທິດທາງແຜນການໃນຕໍ່ໜ້າ 2025 ຫາ 2029 ຂະແໜງສ່ວຍສາອາກອນນະຄອນຫຼວງວຽງຈັນ ໄດ້ວາງທິດທາງຈຸດສຸມທີ່ສຳຄັນຄື ສຸມໃສ່ຝຶກອົບຮົມລະບົບໄອທີໃຫ້ກັບສະມາຊິກພັກ, ພະນັກງານ ແລະ ຜູ້ປະກອບການ, ແກ້ໄຂບັນດາໜີ້ທີ່ຄ້າງມອບໃນລະບົບແທັກລິສ ແລະ ແກ້ໄຂຜົນການກວດສອບກວດກາ, ປະສານສົມທົບກັບຂະແໜງການກ່ຽວຂ້ອງ ເພື່ອຂຸດຄົ້ນແຫຼ່ງລາຍຮັບທ່າແຮງບົ່ມຊ້ອນ ເພື່ອເກັບລາຍຮັບເຂົ້າງົບປະມານໃຫ້ທັນເວລາ, ສ້າງແຜນມາດຕະການຈຸດສຸມໃຫ້ສອດຄ່ອງກັບສະພາບຕົວຈິງຂອງແຕ່ລະໄລຍະ, ພ້ອມທັງກວດກາຕິດຕາມຢ່າງເປັນປະຈຳ ເພື່ອປະເມີນຜົນໄດ້, ຜົນເສຍ ແລະ ນຳມາປັບປຸງແກ້ໄຂ ເພື່ອຂໍທິດຊີ້ນຳຈາກຂັ້ນເທິງ.